ຫ້ອງການເມືອງ ກອງບັນຊາການ ປກສ ແຂວງບໍລິຄຳໄຊ ມອບເງິນນະໂຍບາຍໃຫ້ນາຍຕຳຫຼວດອອກສ້າງເສດຖະກິດຄອບຄົວ ແລະ ມອບເງິນນະໂຍບາຍໃຫ້ຄອບຄົວພະນັກງານປະຈຳການເສຍຊີວິດຈຳນວນສີ່ສະຫາຍ. ພິທີດັ່ງກ່າວໄດ້ຈັດຂຶ້ນໃນທ້າຍອາທິດແລ້ວນີ້ ເປັນກຽດເຂົ້າຮ່ວມ ແລະ ມອບເງິນໂດຍແມ່ນທ່ານພັນໂທ ອວດ ວົງໄຊ ຫົວໜ້າຫ້ອງການເມືອງ ປກສ ແຂວງ, ມີທ່ານພັນຕີ ເສດຖາ ຈັກທະລັດ ຫົວໜ້າພະແນກປະກັນສັງຄົມ ພ້ອມຄະນະ, ມີຄອບຄົວພະນັກງານ ແລະ ຕາງໜ້ານາຍຕຳຫຼວດອອກສ້າງເສດຖະກິດຄອບຄົວເຂົ້າຮ່ວມ. ທ່ານພັນໂທ ອວດ ວົງໄຊ ຫົວໜ້າຫ້ອງການເມືອງ ປກສ ແຂວງ ໄດ້ກ່າວວ່າ ການມອບເງິນນະໂຍບາຍໃຫ້ແກ່ນາຍຕຳຫຼວດທີ່ໄດ້ຮັບເງິນອຸດໜູນອອກສ້າງເສດຖະກິດຄອບຄົວຈຳນວນໜຶ່ງສະຫາຍ ແລະ ພະນັກງານປະຈຳການເສຍຊີວິດສາມສະຫາຍ ຄື ສະຫາຍພັນໂທ ທອງຕຸນ ວົງສົມສຸກ ໄດ້ຮັບເງິນອຸດໜູນພະນັກງານປະຈຳການເສຍຊີວິດຈຳນວນ 116 ລ້ານ 3 ແສນກວ່າກີບ, ສະຫາຍພັນຕີ ສຸກສະຫວັນ ວົງສະຫວັນ ໄດ້ຮັບເງິນອຸດໜູນພະນັກງານປະຈຳການເສຍຊີວິດຈຳນວນ 89 ລ້ານ 8 ແສນກວ່າກີບ, ສະຫາຍພັນຕີ ສູນທອນ ໂພທິສັກ ໄດ້ຮັບເງິນອຸດໜູນພະນັກງານປະຈຳການເສຍຊີວິດຈຳນວນ 109 ລ້ານກວ່າກີບ ແລະ ສະຫາຍວ່າທີ່ນິຍົມ ໃບມະນີວົງ ໄດ້ຮັບເງິນອຸດໜູນອອກສ້າງເສດຖະກິດຄອບຄົວຈຳນວນ 36 ລ້ານ 6 ແສນກວ່າກີບ. ເພື່ອເປັນການປະຕິບັດຕາມແນວທາງນະໂຍບາຍຂອງພາກລັດຂັ້ນເທິງທີ່ມີຕໍ່ນາຍ ແລະ ພົນຕຳຫຼວດໃນກຳລັງປ້ອງກັນຄວາມສະຫງົບ, ໂດຍສະເພາະແມ່ນດ້ວຍຄວາມເປັນຫ່ວງເປັນໃຍຂອງຄະນະພັກ, ຄະນະກອງບັນຊາການ ປກສ ແຂວງ ທີ່ມີຕໍ່ຄອບຄົວນາຍ ແລະ ພົນຕຳຫຼວດທີ່ເສຍຊີວິດ ແລະ ອອກສ້າງເສດຖະກິດຄອບຄົວ, ທັງເປັນການສະແດງເຖິງຄວາມຮູ້ບຸນຄຸນຕໍ່ນາຍຕຳຫຼວດ ຜູ້ທີ່ມີຜົນງານຄວາມດີໃນການປະກອບສ່ວນເຫື່ອແຮງ ແລະ ສະຕິປັນຍາເຂົ້າໃນວຽກງານປ້ອງກັນຄວາມສະຫງົບໃນຕະຫຼອດໄລຍະທີ່ຜ່ານມາ.